ສະບາຍດີພີ່ນ້ອງທັງຫຼາຍ, ມື້ນີ້ລິນຈະພາທຸກຄົນມາເບິ່ງການຫວ່ານເຂົ້ານາເນາະ. ກ່ອນທຳອິດເຮົາເປັ່ງນ້ຳໄຮ່ລຸ່ມພຸ້ນ ມັນຍັງບໍ່ແຫ້ງເທື່ອນ້ຳນະ, ແລ້ວເຮົາຈະຫວ່ານໄຮ່ທີ່ນ້ຳແຫ້ງກ່ອນ. ອັນເຮັດຮ່ອງນີ້ແມ່ນເຮົາເອົາລົດໄຖ ລົດໄຖເຮັດຮ່ອງ. ວັນນັ້ນລິນຈະຖ່າຍໃຫ້ເບິ່ງທຸກຄົນ. ອັນນີ້ແມ່ນເຮົາຈະເອົາລົດໄຖເຮັດຮ່ອງເນາະ. ເບິ່ງ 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 ເອົາໄມ້ໃສ່ແບບນີ້ແລ້ວ ເຫັນບໍ່ທຸກຄົນ? ທຸກຄົນຈື່ບໍ່ ພໍ່ຫວ່ານ ອັນເຮັດຮ່ອງເຮົາເຄີຍຖ່າຍຕອນນັ້ນ ບໍ່ໄດ້ໃສ່ໄມ້ແລ້ວ, ດຽວນີ້ປະດິດໃໝ່ ເອົາໄມ້ໃສ່. ເລັງໃສ່ ເລັງຫັ້ນແຫຼະ ເລັງແນວນີ້ ເລັງຂຶ້ນ. ເລັງຫຼາຍບໍ່? ຕິດລົດ ກຳລັງຈະເຮັດຮ່ອງໄຮ່ໃໝ່. ອູ້ ໄດ້ຢູ່ ໄດ້ຢູ່ ເບິ່ງແມ. ມາໜ້ານີ້ແລ້ວ ເອົາອັນໄມ້ໃສ່ ເຮັດຮ່ອງເບິ່ງດູ ເປັນແນວໃດ ລອງເບິ່ງ. ລູກມັນ ເອົາອອກເຮັດຫຍັງ? ອໍ ເອົາຍ້າຍມາໄວ້ແຄມຊີ້ຫວາ ເຮັດຮ່ອງຢູ່ແຄມ. ໄດ້ແຫຼະ ໄດ້ຢູ່ບໍ່? ຕ້ອງຢືນບໍ່? ຕ້ອງໄປຢືນຢູ່ທາງນັ້ນບໍ່? ໃຫ້ນ້ຳໜັກລົງນະ. ເອົາ ອີພີຕຳຕາຝັງແລ້ວບັດນີ້. ອີກເອົາສາຍແຈງກໍເອົາບ່ອນມັນຫົງເນາະວ່າ. ເອີ ໄປເອົາບ່ອນນ້ຳຫົງພຸ້ນເນາະ. ນ້ຳຫົງເນາະວ່າ ໄປແຈງຍັງແຈງບໍ່? ມັນຈ້ຳໂພດບໍ່? ໂອ້ ພາກັນແປງອັນຮູບນີ້ ຄັກຢູ່ໄດ໋ເນາະ. ອັນເລິກເດ້ເນາະ ອັນນີ້ເດ້ ບ່ອນອັນນັ້ນເດ້. ອູ້ ຄັກໄດ໋ທຸກຄົນ. ເອົ້າ ເດ້ ມີແຕ່ນານໆ ແປງອັນ ແປງໃຫ້ນ້ຳໄຫຼລົງຮ່ອງຫັ້ນ. ມັນຫາອີໄຫຼໄປເອງຫວາ. ເບິ່ງເພິ່ນຊິເຮັດແນວໃດ. ມັນຍັງເລິກຢູ່. ຄັກຢູ່ເນາະທຸກຄົນ ເພາະວ່າເຮັດໂໝດໃໝ່ໄປທຸກປີ ທົດລອງໄປແຕ່ລະປີນີ້ ແບບໃດອີກຄັກ. ເຮັດຮ່ອງລຽບແຄມ ມັນລຽບທາງນັ້ນເດ້. ເດ້ ນ້ຳໄຫຼໄປແລ້ວ ນ້ຳໄຫຼຕາມຮ່ອງ ແຕ່ວ່າຮ່ອງບໍ່ເລິກເນາະ. ນ້ຳໜັກເຮົາບໍ່ພໍເດ້. ອິວ ຄັກໆໆໆ ເອີ ນັ້ນໆ ຢືນໄປນຳ ຈັບ ເຈົ້າກໍວາງຈົກ ບໍ່ວາງກໍ ເອີ. ຄັກໄດ໋ເນາະ ເຮັດແບບນີ້ເດ້. ເປັນຮ່ອງດີຄັກຂະໜາດທຸກຄົນ ເຫັນແມ່ນລະ ທາງນັ້ນກໍລູບໄປນຳເລີຍ. ເອີ ບ່ອນນີ້ຂີ້ເຫຼ້ລົງຮ່ອງລະ. ເປັນຮ່ອງດີແທ້ ອັນ ບໍ່ໄດ້ເອົາຕຸກນ້ຳລາກເລີຍເນາະ ແບບນີ້ນະ ເອົາລົດໄຖເຮັດຮ່ອງໄປເລີຍ. ເອົາ ບໍ່ໄດ້ນ້ຳ ບໍ່ຫົງກໍບໍ່ເຮັດກໍວ່າເນາະ. ເຮັດວ່າ ຄັກໂອເນາະ ຄັກແທ້ ແບບນີ້ເປັນຮ່ອງໄປເລີຍ. ເອົາໄປເຮັດຮ່ອງໃໝ່ແລ້ວບັດນີ້ ຊິໄປຕຳຕາຝັງ. ໂອ້ ໄປຈອດຮ່ອງເກົ່າແລ້ວ. ອູ້. ອູ້ ຄັກຢູ່ແບບນີ້ນະ. ເຮັດຮ່ອງ ເຮັດຮ່ອງໄວ້ບາດຫວ່ານປຸຍຫວ່ານຫຍັງ. ໂຊເກັ່ງ ໂຊເກັ່ງ ຈັບດີໆ ເປັນຮ່ອງດີເນາະ. ເບິ່ງ ກຽມລົງໄປໄຮ່ນັ້ນລະ. ເບິ່ງໄຮ່ນັ້ນ ບັກຍາວໆ ຕັ້ງແຕ່ພີ້ຈົນສຸດພຸ້ນ. ເບິ່ງ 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 ຂ້າມໄປໄຮ່ໃໝ່ລະ ຈັກຊິເຮັດແນວໃດ. ໂອ້ ເອົາລົດຂ້າມໄປກ່ອນ. ໂອ້ ຄ່ອຍໆເດ້ ໄວຂະໜາດນັ້ນ ຄືອີຄັກແຫຼະ. ໂອ້ ເປັນແນວໃດ ຄັກບໍ່ປີນີ້ນະ? ຄັກຢູ່ ຄັກຢູ່ ໄອເດຍນີ້ເບິ່ງ ຮ່ອງມັນຄົມ ໄດ້ຜົນຢູ່ເນາະ. ປີໜ້າໄປເຮັດ ປີໜ້າເຮັດເລື່ອງ ປີໜ້າ ປີໜ້າເຮັດອີກ. ປີນີ້ຄືວ່າເປັນປີທຳອິດ ປີທົດລອງ ແຕ່ວ່າເຮົາກໍໄດ້ໄປປັບແກ້ອີກຕື່ມ ອັນໃດບໍ່ຄັກບໍ່ແນ່ ເຮົາກໍປັບແກ້ອີກຕື່ມ. ເອົາເບິ່ງ ເບິ່ງພາບບັນຍາກາດ ເບິ່ງຮ່ອງມັນ ຈະຄົມຢູ່ເລີຍ. ກໍຖືວ່າເຮັດຮູບໄດ້ຢູ່ເນາະ ຮູບກົງລົດເນາະ ໄດ້ຢູ່ຊ່ຳນີ້ນະ. ແຕ່ກໍບໍ່ສ່ຳມືອາຊີບເທື່ອ ປີໜ້າກໍເປັນມືອາຊີບແລ້ວ ເລື່ອງໃນເລື່ອງ. ສືບຕໍ່ ສືບຕໍ່ ຍັງຫາເງິນເບິ່ງປາຊີວິດຢູ່ ເຫັນບໍ່? ເອີ ປາ ຕ້ອງມີປາແຫຼະ ເພາະວ່າແຕ່ລະປີກໍໄດ້ຢູ່ເນາະ ປາເນາະ. ເດ້ ລົງມາເອົາອັນນີ້. ເອົາເບິ່ງວິທີໃສ່ ວິທີໃສ່ ເອົາໃສ່ກ້ອງ. ພັກເຊົາເມື່ອຍ ກິນນ້ຳກ່ອນຕິ. ນ້ຳກໍຢູ່. ໂອ້ ວິທີເອົາຮ່ອງໃສ່ເນາະ. ຢ້ານແຕ່ບໍ່ໄດ້ຍົກໂກ້ເພິ່ນຫັ້ນແຫຼະເນາະ. ວ້າ ໄຮ່ນີ້ເບິ່ງຍາວໆ ນ້ອຍແຕ່ມັນຍາວຈົນສຸດພຸ້ນເລີຍ. ໄຮ່ຍາວ ໄຮ່ໃຫຍ່ກວ່າໝູ່. ຄືວ່າເຮົາເຮັດນາຫວ່ານນີ້ ຫຼຸດຜ່ອນແຮງງານເຮົາໄປຫຼາຍເຕີບເນາະ. ຜົນຕອບຮັບກໍໄດ້ດີກວ່າ ເພາະວ່າຄັນເຮົາປູກ ຕ້ອງໄດ້ມາຫຼົກກ້າ ຕ້ອງໄດ້ໃຊ້ແຮງງານຫຼາຍ ປູກກໍໃຊ້ແຮງງານ. ພີ່ນ້ອງ ເຮັດຮ່ອງແລ້ວແລ້ວ ເຮົາເຮັດຮ່ອງແລ້ວແລ້ວ ແລ້ວເຮົາເອົາເຂົ້າມາໃສ່ ເຂົ້າມາໃສ່ໂຖນີ້. ເອົາເຂົ້າມາໃສ່ຖັງພົ່ນນີ້ ເບິ່ງເຂົ້າ ໂອ້ ເປົານີ້ຄືແຕກ ເປົານີ້ແຕກຄັກຢູ່. ເຂົ້າຫຍັງອັນນີ້? ເຂົ້າຂີ້ຖີ່ຫວານີ້? ເບິ່ງ ແຕກດີຢູ່ເນາະ. ຊ່ຳນີ້ໄປຫວ່ານພໍດີຄັກນະ ເຂົ້າແຕກຊ່ຳນີ້ນະ ມັນຈາວຍາວ ແລ້ວໄປແຕກຖືກແດດແລ້ວມັນກໍຫ່ຽວ. ຈາວຊ່ຳນີ້ຄັກຢູ່ ໃສ່ມັນເຕັມໂທນີ້ເລີຍຫວາ. ກຽມຈະໄປຂົນ. ປໍ ເຂົ້າຫຼາຍບໍ່ຫຼາຍ ເຄື່ອງຂົນ ສະເພາະເຄື່ອງຂົນກໍໜັກບໍ່ໜັກແລ້ວ ເປເຂົ້າອີກ. ເຂົ້ານີ້ກໍ 20 ໂລ. ເຂົ້າ 20 ໂລ. ເຄື່ອງຂົນນີ້ກໍຈັກໂລ ມັນຮອດ 5 ໂລພຸ້ນນະ. 14 ໂລ. 14 ໂລ. 14 ໂລ. ກໍ 14 ໂລບາດນີ້. ໄວລຸ້ນທຳນາເດ້. ຄັກຢູ່ເນາະ ຂົນໄປບໍ່ໄກໆ ເຮົາຢູ່ໄກຂົນເອົາ. ເບິ່ງແມ ເບິ່ງເມັດເຂົ້າ. ຂົນໄດ້ໄກເດ້ເນາະ ມາ ຂົນລະກຳເທົ່າໃດ ຄັກໆ. ບໍ່ແມ່ນ ເຮົາຢູ່ໄກຂົນໄປເລີຍ ມັນກໍຮັບຂົນໄປບໍ່ໄດ້ຢູ່ ແລ້ວໄວຢູ່ເດ້ນີ້ ມັນແຮງດີເນາະ. ນີ້ຍ່າງໄປຮອດຫັ້ນກໍສຸດແລ້ວນີ້ ຂົນເຂົ້າ. ເດ້ ອັນເປັນຂີ້ເຫຼັກອັນນີ້ມັນຈົມດິ ບໍ່ເຫັນເມັດເຂົ້າຢູ່ບໍ່? ຍ່າງໄປສອງລອບກັນແລ້ວລະເດ້ ໜ້າໄຮ່ນີ້ ໃສ່ເຄື່ອງຂົນ ມັນຂົນໄດ້ໄກເນາະ ຈອດຫາກັນເລີຍ ໄວດີເນາະທຸກຄົນ. ພີ່ນ້ອງມາເບິ່ງ ເຮັດນາສະໄໝໃໝ່. ທາງພີ້ແມ່ນເຮົາຂົນແລ້ວແລ້ວ ໄຮ່ນີ້ຍັງບໍ່ໄດ້ຂົນ ໄຮ່ນີ້ຂົນແລ້ວແລ້ວ. ເຮັດຮ່ອງ ເອົາລົດເຮັດຮ່ອງ ຄັກຢູ່ເນາະ ເປັນຮ່ອງດີ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບລິນເດີ. ຈະພັກຄລິບໄວ້ເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບລິນຈົນຈົບເດີ. ຝາກກົດໄລ ກົດຕິດຕາມ ກົດ Subscribe ກົດກະດິ່ງ ເພື່ອຈະບໍ່ພາດຄລິບຕໍ່ໆໄປ. ຝາກທຸກຄົນເບິ່ງຄລິບໃຫ້ລິນເດີ ສະໜັບສະໜູນລິນແດ່. ບາຍບາຍ.